ເປັນຊ່ວງເວລາອັນພັກຜ່ອນ ເປັນຊ່ວງເວລາອັນທ່ຽງວັນຂອງວັນທີ 24 ມື້ນີ້ ນັກປະຕິບັດທຳທັງຫຼາຍນະ ເວລາການທີ່ເຮົາເດີນມັກ ການທີ່ເຮົາຂຶ້ນໄປສູງສຸດແລ້ວ ການທີ່ເຮົາປັນຍາມັນແຕກແລ້ວ ມັນເຖິງສະພາວະອັນປ່ອຍວາງໄດ້ແລ້ວ. ເວົ້າງ່າຍໆກໍຄື ມັນຈະຢູ່ເໜືອດີ ແລ້ວກໍຢູ່ເໜືອຊົ່ວແລ້ວ ມັນຈະບໍ່ເອົາເຖິງດີເຖິງຊົ່ວແລ້ວນະ. ຄືຈັ່ງໃດຄືບໍ່ເອົາເຖິງດີເຖິງຊົ່ວ? ຄືພວກປະຕິບັດໃໝ່ໆນີ້ນະ ແນ່ນອນ ເພິ່ນວາງມັກ ເພິ່ນວາງສິນ ສະມາທິ ປັນຍາ ເປັນຖານຕັ້ງຂອງການຝຶກ. ຝຶກຫຍັງລະ? ຝຶກສະຕິ. ແມ້ການໄປການມາ ການນັ່ງ ການເດີນ ການນອນ ການກິນ ການຖ່າຍອຸດຈາລະປັດສະວະ ການເຮັດກິດຈະກຳຂໍ້ວັດຕ່າງໆ ເພື່ອຄວາມງາມ ເພື່ອເປັນໄປການຈະເລີນສະຕິນະ. ແຕ່ໃນຊ່ວງທີ່ກຳລັງຈະເລີນສະຕິຢູ່ຫັ້ນ ບາງຄົນກະຈັບຜິດຈັບຖືກ ບາງຄົນກະບໍ່ຮູ້ຈັກປ່ອຍວາງເຈົ້າຂອງເອງນະ. ແຕ່ຖ້າຜູ້ທີ່ເພິ່ນຈະເລີນສິນ ສະມາທິ ປັນຍາ ເອີ້ນວ່າເພິ່ນໄປເຖິງຈຸດຂ້າມຝັ່ງແລ້ວຫັ້ນນະ ເພິ່ນຫຼຽວກັບມາ ຫຼຽວຍ້ອນກັບມາ ເອີ້ນວ່າອະນຸໂລມປະຕິໂລມ ຫຼືວ່າເບິ່ງຄືນ. ອໍ ເພິ່ນເຫັນການເດີນທາງຂອງເພິ່ນ. ບັດນີ້ມາເບິ່ງກັບ ສົມທຽບກັບຄົນທີ່ກຳລັງເດີນ ບາງຄັ້ງຜູ້ເພິ່ນປັນຍາດີ ຜູ້ເພິ່ນເຖິງສູງສຸດແລ້ວ ເພິ່ນປ່ອຍວາງໄດ້. ບາງຄົນກຳລັງເດີນຢູ່ກໍໄປຈັບຜິດແຫຼະ ຈັບຜິດວ່າລາວຫັ້ນເຮັດບໍ່ດີ ທ່ານນັ້ນເຮັດບໍ່ດີ ທ່ານນັ້ນເປັນຈັ່ງຊັ້ນ ທ່ານນັ້ນເປັນຈັ່ງຊີ້. ແຕ່ວ່າເຄື່ອງກຳລັງຕີ ກຳລັງຈິດ ກຳລັງສະຕິ ກຳລັງປັນຍາຂອງເພິ່ນຫັ້ນ ໃຈຂອງເພິ່ນຫັ້ນ ແມ້ແຕ່ຊິ້ນໜຶ່ງນີ້ ເພິ່ນກໍຍັງບໍ່ຍຶດບໍ່ຕິດ ແມ້ແຕ່ຊິ້ນດຽວ ເພິ່ນກໍຍັງບໍ່ເອົາ ເພິ່ນປ່ອຍວາງໄດ້ແລ້ວ. ອຸປະມາອຸປະໄມເໝືອນຄົນກຳລັງຂຶ້ນເທິງນະ ຂຶ້ນຍອດພູນີ້ ນີ້ຂຶ້ນພູນີ້ ເພິ່ນຂຶ້ນໄປແລ້ວ ໃນໄລຍະທີ່ວ່າເພິ່ນຜ່ານທາງ ເພິ່ນຂຶ້ນໄປແລ້ວ ເພິ່ນເຫັນໄປແລ້ວ ເພິ່ນເຫັນທຸກສິ່ງທຸກຢ່າງແລ້ວ ເພິ່ນມີແຕ່ລົງວັງໆໆໆໆ. ບັດເຮົາອັນທີ່ກຳລັງຂຶ້ນນະ ຈັບນັ້ນຈັບນີ້ ຈັ່ງຊັ້ນຈັ່ງຊີ້ ເພິ່ນກໍເລີຍບໍ່ໄດ້ເອົາ ບໍ່ໄດ້ເອົາດີ ບໍ່ໄດ້ເອົາຊົ່ວ ເໜືອດີ ເໜືອຊົ່ວ. ຄືອຸປະມາອຸປະໄມນີ້ ບາງຄົນນີ້ເຫັນຄູບາອາຈານນີ້ນະ ເອົາຕັ້ງແຕ່ກາງເຫດ ສັງເກດຕັ້ງແຕ່ກາງເຫດ ຕົ້ນເຫດ ແລະ ປາຍເຫດ ບໍ່ຮູ້ຈັກນຳເພິ່ນ. ຄືຄູບາອາຈານເພິ່ນໄປບັງສຸກຸນເອົາເຄື່ອງນະ ເອົາເຄື່ອງທີ່ວ່າເຂົາບູຊາໃຫ້ຜີກິນນີ້ນະ ຄູບານິກ ເຫັນເຂົາຖ່າຍຮູບຊື່ໆນີ້ນະ ເຂົາໄປຈັບເອົານີ້ນະ ພຸ້ນ ບາງຜູ້ເພິ່ນເຫັນນັ້ນເພັ່ງໂທດວ່າ ຜູ້ນີ້ເອົາໄປແລ້ວຜິດສິນ ວ່າເຄື່ອງບໍ່ໄດ້ຮັບປະເຄນ ຈັ່ງຊັ້ນຈັ່ງຊີ້ ເອົາໄປກິນນະ ຂອງເຂົາຫັ້ນນະ. ເຂົາເອົາ M100 ເອົາເຄື່ອງໄປສັກກາລະບູຊາຜີໃນປ່າຊ້າຫັ້ນນະ. ເຂົາໄປຖ່າຍຄລິບເອົາ ໄປຖ່າຍຄລິບເອົາ ເຫັນຕັ້ງແຕ່ຕອນກາງເຫດຫັ້ນນະ ຕອນຖ່າຍຄລິບ ເບື້ອງຫຼັງເພິ່ນຊິກິນຫຼືບໍ່ກິນ ເພິ່ນເອົາໄປໃຫ້ໃຜ ແຕ່ວ່າເຂົາບໍ່ເຫັນນຳ ເຂົາກໍໄດ້ໄປເພັ່ງໂທດຕັ້ງແຕ່ຕອນກາງເຫດຫັ້ນນະ. ກໍວ່າຄູບາອົງນັ້ນເຮັດຜິດສິນ ໄປບອກຂ່າວ ໄປເວົ້າຂ່າວວ່າຈັ່ງຊັ້ນຈັ່ງຊີ້ ພະອົງນັ້ນບໍ່ດີ ຈັ່ງຊັ້ນຈັ່ງຊີ້. ທີ່ຈິງແລ້ວເພິ່ນພິຈາລະນາເອົາ ເພິ່ນບັງສຸກຸນເອົາ ມັນບໍ່ມີເຈົ້າຂອງ ແມ່ນບໍ່? ໃນປ່າຊ້າມີບໍ່ເຈົ້າຂອງ? ບໍ່ມີເນາະ. ບໍ່ມີເຈົ້າຂອງແລ້ວເພິ່ນກະບັງສຸກຸນເອົາ ບັງສຸກຸນເອົາແລ້ວເພິ່ນກະໄປໃຫ້ເນນ ໄປພວກຂາວກິນ ເພິ່ນບໍ່ໄດ້ກິນ. ບັດຜູ້ເຫັນນີ້ກະໄດ້ໄປເພັ່ງໂທດວ່າ ຜູ້ນີ້ລັກ ແລ້ວກະຮັບຂອງບໍ່ໄດ້ປະເຄນ ກິນຂອງບໍ່ໄດ້ປະເຄນນະ. ເອົາຕັ້ງແຕ່ກາງເຫດນັ້ນນາ ນີ້ແຫຼະ. ທີ່ຈິງແລ້ວຄູບາອາຈານເພິ່ນປະຕິບັດ ເພິ່ນຮູ້ເບິດແລ້ວ ເພິ່ນຮູ້ກວ່າເຮົາແລ້ວ ປັນຍາເພິ່ນແຕກສານແລ້ວ ເພິ່ນຢູ່ເໜືອດີເໜືອຊົ່ວແລ້ວ. ແຕ່ເຮົາຫັ້ນໄປຍຶດໄປຕິດ ໄປເພັ່ງໂທດ ເຮົາເປັນຄົນທຸກເອງ. ຜູ້ເຫັນຄລິບຫັ້ນນາ ເປັນຄົນທຸກ ຜູ້ເອົາຫັ້ນບໍ່ໄດ້ທຸກພໍດີ ແມ່ນບໍ່? ມັນເປັນຈັ່ງຊັ້ນນາ. ນີ້ແຫຼະ ເຮົານັກປະຕິບັດທຳທັງຫຼາຍ ເຮົາຕ້ອງເບິ່ງກາງເຫດ ປາຍເຫດ ຕົ້ນເຫດແດ່ ວ່າຊັ້ນນາ. ຢ່າຕິຕຽນຄົນອື່ນເປັນຫຼາຍຫັ້ນນະ. ຫຼວງປູ່ໝັ້ນເພິ່ນກໍຍັງເວົ້າວ່າ ການເພັ່ງໂທດຄົນອື່ນນີ້ນະ ເຖິງທີ່ເຂົາຜິດຈິງ ແຕ່ໃຈເຮົາກໍຍັງຂຸ່ນມົວ ແມ່ນບໍ່? ແມ່ນບໍ່? ເຮົາໄປເພັ່ງໂທດຄົນນີ້ ແຕ່ໃຈເຮົານີ້ກໍຍັງເປັນທຸກນະ ເຖິງເຂົາຊິຜິດຈິງ. ຄັນເຂົາບໍ່ຜິດແຮງ ເຮົາຊິຂຸ່ນມົວຊື່ໆ ເອີ້ນວ່າຕາຍຟຣີ ເວົ້າງ່າຍຊະ ທຸກຟຣີ ນີ້ເນາະ ສັດທາຍາດໂຍມ. ອະນຸໂມທະນາສາທຸນຳກັນນະ. ຜູ້ໃດເຫັນຄລິບ ມື້ນີ້ກໍເປັນມື້ 24 ຈະຫຼີກຕໍ່ໄປເລື້ອຍໆ ບໍ່ມີຈຸດເປົ້າໝາຍ. ອະນຸໂມທະນາສາທຸ.